ໃດຮູ້ແມ່ນບໍ່ ຄົນລາວນີ້ນະ? ເອົ້າ ຜ່ານໄປຂໍ້ນີ້ ພວກເຈົ້າໄປຄິດເອົາເດີ ວ່າເປັນຫຍັງຄົນມັນຈັ່ງຕັດສິນໃຈເອົາລົດຢຽບຄົນຕາຍນັ້ນນະ. ແກ້ແຄ້ນ ລູບໜ້າມັນ ລູບໜ້າຄົນນາຍ. ບໍ່ຢາກໄປຕາຍຢູ່ຢູເຄຣນ ຕາຍຢູ່ນີ້ດີກ່ອນ ຕາຍໃກ້ພໍ່ໃກ້ແມ່ ໃກ້ລູກໃກ້ເຕົ້າໃກ້ເມຍ. ນັ້ນລະ ອັນນີ້ຄືເຫດຜົນພີ່ນ້ອງ. ບັກທອງລຸນ ເປັນຫຍັງຈັ່ງສົ່ງທະຫານໄປ? ຄັ້ງທຳອິດ ນາຍພົນຜູ້ບັນຊາການ ສົ່ງໄປ 500 ກວ່າຄົນ. ຄັນຊິເວົ້າແລ້ວແມ່ນກອງພົນໜຶ່ງວ່າຊັ້ນໄປ ກອງພົນນ້ອຍ. ເພິ່ນເປັນກອງພົນນ້ອຍ 500 ກວ່າຄົນ ພ້ອມຜູ້ບັນຊາການໄປ. ງຽບ ບໍ່ມີຈັກຄົນມາ ບໍ່ໄດ້ຍິນຂ່າວ. ທີ່ວ່າໃດກໍເວົ້າ ເຈົ້າກໍເວົ້າໄປຕາມເພງຂອງເຈົ້າຫັ້ນແຫຼະເດີ. ໃຫ້ເຈົ້າເວົ້າໄປຕາມເພງຂອງເຈົ້າແຫຼະ. ຟັງແດ່ລາວຂຽນຫັ້ນນະ ຜູ້ເຈົ້າເອີຍ ອ່ານແດ່. ເອົ້າ ແລ້ວບາດນີ້ ໃນເມື່ອໄປແລ້ວມັນງຽບບໍ່ມາແລ້ວ ຈູຊິໄປນີ້ຊິຢາກໄປບໍ່? ເຂົາກໍເບິ່ງຂ່າວຄູ່ມື້ ເຂົາເບິ່ງຂ່າວຄູ່ມື້ວ່າ ລັດທະຫານຣັດເຊຍຕາຍມື້ລະພັນກວ່າຄົນ ແມ່ນບໍ່ຈອນ? ທະຫານຣັດເຊຍຕາຍມື້ລະພັນກວ່າຄົນ ແລະທະຫານລາວມັນຊິເກັ່ງປານໃດໄປຢູ່ຫັ້ນນະ? ເຄື່ອງນຸ່ງກໍບໍ່ມີ, ຍາມໜາວໂຕເອງກໍບໍ່ເຄີຍໄປໃນບ່ອນໜາວຫັ້ນ ຊິໄປເຮັດສົງຄາມໃນນ້ຳແຂງຫັ້ນນະ. ຂະໜາດລຸງສຸນທະລາອອກໄປນອກນີ້ນະ ເສື້ອບັກໜາໆ ຢູ່ໄດ້ 2 ຊົ່ວໂມງເທົ່ານັ້ນແຫຼະ 2 ຊົ່ວໂມງຊິຕາຍແລ້ວ ກະດູກແຂງມືແຂງເບິດແລ້ວ. ໄປເຖາະແມ່ເຈົ້າ. ແລະແມ່ນໃຜຊິຢາກໄປຕາຍແບບນັ້ນ? ໃຜຊິຢາກໄປເຮັດສົງຄາມແບບນັ້ນ? ທະຫານເກົາຫຼີເໜືອກໍຕາຍເກືອບເບິດ. ແຕ່ທຳໄມທ້າວທອງລຸນເພິ່ນສົ່ງຄົນໄປ? ເພາະບັກທອງລຸນມັນບໍ່ມີທາງເລືອກ, ມັນເປັນໜີ້ເຂົາ. ມັນໄປເຊັນສັນຍາກັບເຂົາ ໜີ້ 5,000 ກວ່າລ້ານ ໜີ້ຣັດເຊຍ, ໜີ້ຈີນກໍເກືອບໝື່ນລ້ານ, ໝື່ນລ້ານດອນເດ້ນະ, ມັນເປັນໜີ້ເຂົາ. ບໍ່ມີທາງເລືອກ, ເຂົາບອກແນວໃດກໍຕ້ອງໄດ້, ບອກໄດ້ໃຊ້ຟັງ. ບັກທອງລຸນກໍຫຸ່ນເຊີດ. ອັນເຂົາສະເຫຼີມສະຫຼອງວັນທີ 2 ທັນວາ ປີນີ້ເປັນຫຍັງຈັ່ງສະເຫຼີມສະຫຼອງ? ພວກໜຶ່ງບໍ່ຢາກສະຫຼອງ. ຢູ່ໃນພັກໃນລັດຂອງເຂົານະ ເຂົາຖຽງກັນ, ຂ້າພະເຈົ້າໄດ້ຍິນນະ. ບໍ່ຢາກສະຫຼອງ. ທະຫານກໍບໍ່ຢາກສະຫຼອງ, ເງິນບໍ່ມີ, ເງິນເດືອນກໍບໍ່ໄດ້, ມາສະຫຼອງເຮັດຫຍັງ? ເປັນຫຍັງບໍ່ປະຢັດເງິນໄວ້ເຮັດທາງເຮັດຖະໜົນ? ຜູ້ແທນກໍເວົ້າ, ນາງວາລີ ເວດສະພົງກໍເວົ້າ, ຫຼາຍໆຄົນເວົ້າ, ຜູ້ແທນກໍໄດ້. ເງິນບໍ່ມີຊິໄປສະຫຼອງເຮັດຫຍັງ? ເປັນຫຍັງບໍ່ປະຢັດເງິນໄວ້ເຮັດຖະໜົນ? ປະຊາຊົນດ່າຄູ່ມື້ ເຂົາວ່າ. ແຕ່ວ່ານາຍທອງລຸນວ່າຈຳເປັນ, ເຮົາຈຳເປັນແລ້ວ, ເຮົາບໍ່ສົ່ງໄປກໍບໍ່ໄດ້, ເພາະອັນນີ້ແມ່ນມິດພິເສດ, ເພື່ອນພິເສດ, ສັນຍາພິເສດ. ເອົາເງິນໄປແດກເບິດ, ແບ່ງປັນກັນໄປຊື້ເຮືອນຊື້ຊານເບິດ, ແບ່ງປັນກັນໄປໃຫ້ເມຍນ້ອຍເບິດ. ນີ້ແຫຼະພີ່ນ້ອງ. ດັ່ງນັ້ນມັນສົ່ງຄົນໄປ 3,000 ຄົນ, 4,000 ຄົນ. ເຫັນບໍ່ລະ? ແລະມັນຜູ້ໃດຊິຢາກໄປ? ເຂົາຮູ້ວ່າໄປຕາຍ. ຕ້ອງໄປເຕີມຄວາມຕາຍຫັ້ນນະ, ມື້ລະພັນກວ່າຄົນ. ຄົນຣັດເຊຍເຂົາກໍບໍ່ຢາກຕາຍແລ້ວດຽວນີ້ນະ. ກໍໄປເບິ່ງແຫຼະ ທະຫານຣັດເຊຍຍອມຈຳນົນ. ໄປເບິ່ງແຫຼະ ທະຫານຣັດເຊຍອຶດຢາກ. ຂະໜາດແຂນຫັກຂາຫັກແລ້ວ ຍັງໄດ້ຖືປືນເຂົ້າລົບຢູ່. ມັນບຸດສູບໍ່ແບບນັ້ນນະ? ນີ້ແຫຼະຄວາມຈິງ. ຄວາມຈິງທີ່ພວກເຈົ້າບໍ່ເຂົ້າໃຈ. ພ ວກຜະເດັດການມັນເປັນແບບນີ້ ມັນບໍ່ຕ້ອງການວ່າຖືກ ຫຼືວ່າບໍ່ຖືກ ມັນມືດດຳໄປ ແບບດຽວກັບບັກໂປຕີນ. ເຈລະຈາ ໂດນັລ ທຣຳກໍຊິເອົາໃຫ້ ລູຮັນກັບໂດເນັດ ມອບໃຫ້ ໂປຕີນບໍ່ພໍໃຈ ຢາກໄດ້ເບິດ ຢາກໄດ້ເບິດ ແລ້ວກໍຍັງຢາກໃຫ້ຢູເຄຣນນີ້ຍອມຈຳນົນອີກ ລົດທະຫານລົງມາ ໂປຕີນເອົາຄົນເຂົ້າໄປແທນ. ໂປຕີນຊື້ຄົນຢູ່ໃນທົ່ວໂລກນີ້ດຽວນີ້ນະ ບໍ່ສົນໃຈຊິຫຼຸບ ບໍ່ສົນໃຈຊິຈົມ ສະບາຍດີສົມລິດ. ເມືອງຝຣັ່ງນີ້ກໍຊື້ຝ່າຍຊ້າຍກັບຊື້ຝ່າຍຂວາ ບັກໂປຕີນມັນຊື້. ແລ້ວກໍຍຸໃຫ້ປະຊາຊົນຝຣັ່ງເສດນີ້ປົດມາກຣົງລົງ. ນັກການເມືອງເຖົ້າໆ ເກົ່າໆ ເນົ່າໆ ເໝັນໆ ຢູ່ນຳໝູ່ຫັ້ນນະ ໃນເມືອງຝຣັ່ງຫັ້ນນະ ເປັນແບບນັ້ນເບິດ. ກິນເງິນຣັດເຊຍແລ້ວ ກໍອອກມາວິພາກວິຈານພຸ້ນ. ເອົາໄປເລີຍແຫຼະ ໄປເລີຍແຫຼະ. ເຈົ້າວ່າຄອມມິວນິດດີກໍໄປເລີຍ. ນີ້ແຫຼະຄວາມຈິງ ຂອງຈິງແລ້ວນີ້ນະ ປະພັດເອີຍ. ເອົາ ບໍ່ຕ້ອງສົນເດີພີ່ນ້ອງເດີ ຢ່າລາວເດີ. ລາວບໍ່ເຂົ້າໃຈ ລາວຟັງລາວບໍ່ເຂົ້າໃຈ ລາວມາຢາກໂຊອັບວ່າມັນເປັນແບບນັ້ນ ແຕ່ທີ່ຈິງມັນບໍ່ເປັນແບບນັ້ນດອກ. ເຂົາເຈົ້າຮູ້ແລ້ວວ່າເຂົາເຈົ້າຊິເຮັດຫຍັງນະ ແຕ່ວ່າພວກບໍ່ຮູ້ກໍບໍ່ຮູ້ເນາະ. ດັ່ງນັ້ນພີ່ນ້ອງ ການເມືອງນີ້ມັນເລິກເດ້ ເລິກແລບ ສະຫຼັບຊັບຊ້ອນ. ຖ້າເຮົາເບິ່ງດ້ວຍຕາເປົ່າ ເຮົາຟັງດ້ວຍຫູ ແລ້ວຕັດສິນໃຈວ່າແມ່ນໂລດ ບໍ່ໄດ້. ຕ້ອງສຶກສາຮອບດ້ານ ຈັ່ງເຂົ້າໃຈການເມືອງທຸກວັນນີ້ ເປັນການເມືອງນ້ຳເນົ່າໄປທົ່ວທຸກມຸມໂລກ. ເຫັນບໍ່ລະ? ແມ່ນເບິດແຫຼະ. ເຂົາພະຍາຍາມຊື້ລັອບບີ້ ເຂົາຮ້ອງວ່າ ອາເມລິກາເຂົາບອກລັອບບີ້. ລາວນີ້ເຂົາຊື້ ແລະພະຍາຍາມອິນຟລູເອັນເຊເຂົ້າໄປ. ດັ່ງນັ້ນແຫຼະພີ່ນ້ອງ ດັ່ງນັ້ນ ນາຍທອງລຸນນີ້ບໍ່ມີທາງເລືອກ ສົ່ງຄົນໄປຕາຍ ແລະຄົນລາວນີ້ຢາກຕາຍບໍ່ລະ? ລູກຫຼານທີ່ສົ່ງໄປນັ້ນຢາກຕາຍບໍ່? ມີໃຜແດ່ຢາກຕາຍ? ດັ່ງນັ້ນບໍ່ຢາກຕາຍ. ຄັນບໍ່ຢາກຕາຍນີ້ ເຮັດເລື່ອງຂຶ້ນມາ ຂັບລົດຕຳໃຫ້ມັນຕາຍຈັກຄົນສອງຄົນ ພໍໄດ້ເຂົ້າຄຸກ ພໍມີເລື່ອງ. ມັນຊິເຂົ້າຈັກປີເຂົ້າຄຸກ? ຢ່າງເກັ່ງກໍ 3 ປີ 4 ປີ. ມັນກໍບອກວ່າ ຂ້ອຍອຸບັດຕິເຫດ ຂ້ອຍກໍເຂົ້າໄປຂັບລົດແລ້ວມັນອຸບັດຕິເຫດນະ ສົມມຸດອຸບັດຕິເຫດ ແທນທີ່ຊິຢຽບເບກ ພັດໄປຢຽບເລັ່ງນ້ຳມັນ. ນັ້ນ ເພາະວ່າບໍ່ຢາກໄປ ບໍ່ຢາກໄປຣັດເຊຍນັ້ນ ພາສາກໍບໍ່ຮູ້ ໜາວກໍບໍ່ເຄີຍເຫັນ ເສິກກໍບໍ່ເຄີຍເຂົ້າ ຊິສົ່ງໄປຕາຍ ໃຜຊິຢາກໄປ? ຮະ ພໍເຂົ້າໃຈແລ້ວເນາະ ເວົ້າຄຳນີ້ນະ. ບາດນີ້ການເຈລະຈາ ຜ່ານມາ 2 ອາທິດນີ້ນະ 3 ອາທິດນີ້ນະ ເຊເລັນສກີນີ້ເປັນວຸ້ນໆຢູ່ ເປັນກັງວົນ. ດຽວຊິເວົ້າເວເນຊູເອລາໃຫ້ຟັງເດີ. ແມ່ນແລ້ວ ມັນເອື້ອອຳນວຍໃຫ້ຄົນເຫັນແກ່ໂຕ ຖືກຕ້ອງ. ໃນເມື່ອວ່າໂດນັລ ທຣຳເດີນໝາກພາດ ເພາະວ່າຍາມໃດກໍຄິດວ່າຣັດເຊຍນີ້ເວົ້າໄດ້ ມີຄວາມໝັ້ນໃຈວ່າໂປຕີນນີ້ເວົ້າໄດ້. ດັ່ງນັ້ນ ນາຍໂປຕີນກໍເລີຍຫຼິ້ນຫົວໂດນັລ ທຣຳ ທຳທ່າຈະລົງທຶນນຳ ທຳທ່າຈະເປັນມິດທີ່ດີ. ໂທລະສັບອວຍພອນກັນ. ເປັນແບບນັ້ນ ເປັນມິດທີ່ດີ. ແຕ່ເລິກໆແລ້ວ ໂປຕີນນີ້ຄິດວ່າໂດນັລ ທຣຳນັ້ນງີ້ເຫງົ້າ. ໂປຕີນວ່າເກັ່ງກວ່າໂດນັລ ທຣຳ ທາງການເມືອງ, ທາງເລ່ຫຼ່ຽມ, ທາງນັກສືບສອດແນມ. ໂປຕີນເປັນຜູ້ຊ່ຽວຊານໃນການບິດເບືອນ. ເປັນ KGB ມາກ່ອນ ເປັນທະຫານມາກ່ອນ. ໂດນັລ ທຣຳນີ້ບໍ່ຮູ້ເລື່ອງເຂດທະຫານ, ການເມືອງກໍບໍ່ສົນ. ໂດນັລ ທຣຳນີ້ຕ້ອງການແຕ່ຜູ້ສາວ, ຕ້ອງການແຕ່ເມຍງາມ, ຕ້ອງການແຕ່ຄະລືຫາດຫຼູ, ໂດນັລ ທຣຳ. ຟັງເອົາເດີ. ດັ່ງນັ້ນກໍເລີຍລືມວ່າ ລູກເຂີຍ ເພື່ອນສະໜິດ ກໍເປັນນັກສືບ ເປັນຜູ້ອຽງຂ້າງຣັດເຊຍ. ອັນນີ້ຄວາມຜິດພາດໂດນັລ ທຣຳເດີ. ລາວໄດ້ມາເປັນປະທານາທິບໍດີ ຂ້າພະເຈົ້າດີໃຈນຳ, ດີໃຈນຳ. ແຕ່ວ່າລາວມີພາດຢູ່ບ່ອນນີ້ແຫຼະ, ຊ່ອງໂຫວ່ຂອງລາວແມ່ນໂຕນີ້. ມັນເປັນແບບນີ້. ຖາມວ່າມັນດີເບິດບໍ່? ມັນກໍດີ. ມັນດີ. ອ້າວ ເປັນຫຍັງແຫຼະ? ຈັ່ງມາເວົ້າເປັນຕາໜ່າຍແທ້. ຂອບໃຈເດີນະ ຣອນນີ. ດັ່ງນັ້ນ ໃນເມື່ອເປັນຈັ່ງຊີ້ລະພີ່ນ້ອງ, ໂລກນີ້ມັນບໍ່ທ່ຽງທຳ. ເຊເລັນສກີຕ້ອງໄດ້ແລ່ນວິ່ງເຕັ້ນເປັນຕາດຸດຕົນແລ້ວເດ້. ເພື່ອນທາງຂ້າງກໍຄໍຣັບຊັນ, ທັງປາບຄໍຣັບຊັນ, ທັງແກ້ໄຂສົງຄາມ, ທັງບໍລິຫານການເມືອງ, ທັງຂຶ້ນກົດຂີ່ຂົ່ມເຫງ. ໃນເມື່ອເປັນແບບນີ້ ເຊເລັນສກີຕ້ອງໄດ້ໜັກແໜ້ນ, ແຕ່ວ່າໃນທີ່ສຸດ ຕຸກກີເຫັນໃຈ, ເຢຍລະມັນເຫັນໃຈ, ຝຣັ່ງເສດເຫັນໃຈ, ປະເທດໃນຢູໂຣບນັ້ນເຫັນໃຈເຊເລັນສກີ. ຝຣັ່ງເສດກໍໜັກໜາສາຫັດ, ຝ່າຍຂວາກໍຍິງ, ຝ່າຍຊ້າຍກໍຍິງ, ເພື່ອຈະໃຫ້ປະໂຫຍດຣັດເຊຍ. ພວກນີ້ກິນເງິນຣັດເຊຍທັງຊ້າຍທັງຂວາ. ເຂົາແຊກແຊງກິດຈະການພາຍໃນຂອງຝຣັ່ງເສດ. ເໝືອນນະ ຄ້າຍໆກັບສົງຄາມໂລກຄັ້ງທີສອງ. ສົງຄາມຄັ້ງນີ້ກໍແບບດຽວກັນ. ການເມືອງຝຣັ່ງເສດຈະຄ້າຍໆກັນ. ແຕ່ວ່າມາຄຣົງຢືນການ ເຫັນໃຈຢູເຄຣນ, ເຊີນຢູເຄຣນມາ, ສອງສາມມື້ນີ້ກໍເຊີນມາ. ເມຍເຊເລັນສກີກໍມາ. ແຕ່ໂດນັລ ທຣຳເຄີຍໝິ່ນປະໝາດເຊເລັນສກີກັບເຈດີ ແວນ. ເຈດີ ແວນກັບໂດນັລ ທຣຳໝິ່ນປະໝາດເຊເລັນສກີວ່າ You don't have the card. ເຈົ້າບໍ່ມີ Vous n'avez pas de carte pour jouer, to play. ເຈົ້າບໍ່ມີກັກ, ເຈົ້າບໍ່ມີໄພ້ຊິຫຼິ້ນແລ້ວ, ຢ່າມາຫຼິ້ນກັບຂ້ອຍ. ຄວາມໝາຍ ເທກໜ້າຢູ່ໃນຕໍ່ໜ້າໂລກເລີຍ, ຊາວໂລກເບິ່ງ. ການເມືອງແບບນີ້ ຂ້າພະເຈົ້າຂວັນເສຍໄປເລີຍ, ຕົກໃຈໄປເລີຍພີ່ນ້ອງ. ໂດນັລ ທຣຳເຮັດແບບນັ້ນ ຈະເປັນການດີ ຫຼື ເປັນການບໍ່ດີກໍຢ່າ, ຕົກໃຈ. ການທູດແບບນີ້ ແທນທີ່ຈະເວົ້າທາງລັບກັນ, ເຄກໜ້າກັນຕໍ່ໜ້າຊາວໂລກເລີຍ. ບາບບໍ່ພໍບຸນຄຸນທອງຄັງໂທດເນາະ ພີ່ນ້ອງເນາະ. ແຕ່ເຊເລັນສກີກໍເລືອດເຢັນ, ເຖິງຈະຕອບກໍຕອບແບບເລືອດເຢັນ. ແບບນັກສູ້, ແບບໂຕເໝັ້ນ, ມຶງກັດໝາກູເບັ່ງ, ເອົາປາກມາຄົບ, ເບັ່ງຂົນໃສ່, ສັບປາກສັບນັ້ນ ປາກເປື້ອຍໄປ. ຕອນນີ້ເຊເລັນສກີມີໄພ້ໃນມື, ເພາະວ່າເຊເລັນສກີຍອມເດ້, ຍອມເສຍ, ຍອມເຈັບ, ຍອມເຊັນກັບອາເມລິກາ. ເຊເລັນສກີເຊັນກັບອາເມລິກາແລ້ວ. ເປັນບ້າສົງຄາມເນາະ ເພິ່ນວ່າ M7 ບໍ່ແມ່ນເດ້, ຟັງຄັກໆເດີ. ຂ້ອຍນີ້ບໍ່ໄດ້ມັກສົງຄາມເດ້, ບໍ່ແມ່ນບ້າສົງຄາມເດ້, ເຈົ້າຟັງດີໆ. ແມ່ນປູຕິນໃນບ້າສົງຄາມເດ້.